ອັນຜົນຮ້າຍຂອງອັນນັ້ນ ໄຂມັນໃນເສັ້ນເລືອດ. ຂ້າພະເຈົ້າເປັນມາແລ້ວ ອັບປະນາບໍ່ໄດ້ແຫຼະ ອັນຢາຕົ້ມ ຢາອີ່ຫຍັງທີ່ວ່າຂ່າວ ທີ່ວ່າເຫັນຢູ່ໃນເຟສເຫັນຫຍັງ ຂ້າພະເຈົ້າກໍສັ່ງມາກິນໝົດ. ໄປໂຮງໝໍສາມສີ່ໂຮງໝໍ ຄືພະເຈົ້າເອົາໃຫ້ເບິ່ງຫັ້ນແຫຼະ ບໍ່ເຊົາ. ກິນຢາເທົ່າໃດກໍບໍ່ເຊົາ ພໍແລ້ວແຕ່ບັນເທົາ. ກິນຮອດແຮງ 5 ແຮງ 10 ທ່ານໝໍເອົາໃຫ້ ກິນແຮງ 10 ທຳອິດກໍບໍ່ເຊົາ ຟາດແຮງ 20 ກໍຍັງບໍ່ເຊົາຄືເກົ່າ. ມັນຢາປະຕິຊີວະນະ ມັນກໍແຮງບໍ່ຖືກກັບພວກເຮົາວ່າຊັ້ນຊະ ບໍ່ຕອບໂຈດ. ໄຂມັນຄວາມດັນຕັ້ງສູງ ຂ້າ ໝໍກໍບອກວ່າບໍ່ດີ ເພາະວ່າເສັ້ນເລືອດ ມັນມີເສັ້ນເລືອດ ອັນນ່າ ໄຂມັນໃນເສັ້ນເລືອດມັນຫຼາຍລະ ຄວາມດັນຕັ້ງສູງຕະຫຼອດ ເຈັບຫົວຕະຫຼອດ ວິນຕະຫຼອດ ວູບຕະຫຼອດ. ນີ້ ດຽວນີ້ມາເຈີນີ້ ນີ້ ສະໝຸນໄພລາວໄທນີ້ ຂ້າພະເຈົ້າກິນເບິດໜຶ່ງຊຸດ ຊຸດໜຶ່ງມີສາມກ່ອງ ຢືນໄດ້ສູ່ປັດຈຸບັນນີ້ ເກືອບວ່າ 80 ເປີເຊັນ ບໍ່ເຈັບຫົວ ບໍ່ວິນ ໄປໄດ້ ໃຫ້ເປັນຄືຂ້າພະເຈົ້າເນາະ. ໂຕນີ້ນີ້ດີ ຂ້າພະເຈົ້າເຫັນຜົນກັບໂຕເອງແຫຼະ ແຕ່ວ່າບໍ່ຢາກໃຫ້ເຊື່ອຫຼອກ ຢາກໃຫ້ລອງເບິ່ງໂຕຈິງເດີ.